ສະບາຍດີທຸກຄົນ, ມື້ນີ້ກໍຖືວ່າເປັນມື້ໜຶ່ງທີ່ຫຸ້ນລົງມາຫຼາຍເນາະ, ເຊິ່ງຂ້າພະເຈົ້າຈະມາຊື້ຫຸ້ນໃຫ້ທຸກຄົນເບິ່ງ ແລະກະວິທີແກ້ໄຂ ສົມມຸດວ່າເຮົາຊື້ຕັ້ງລາຄາໄວ້ ແລະມັນບໍ່ຈັບຄູ່ ເຮົາສາມາດໄປແກ້ໄຂໄດ້ເນາະທຸກຄົນເນາະ. ເຊິ່ງຕອນຕະຫຼາດເປີດທຳອິດເນາະ ຂ້າພະເຈົ້າກໍໄດ້ຊື້ແລ້ວເນາະ, ແຕ່ວ່າຂ້າພະເຈົ້າບໍ່ເຫັນມັນຈັບຄູ່ຫັ້ນນະທຸກຄົນ. ຂ້າພະເຈົ້າກໍເລີຍຍົກເລີກທັງເບິດ, ແຕ່ວ່າຕອນນີ້ກໍຖືວ່າຈະມາຊື້ອີກເນາະທຸກຄົນເນາະ. ຫຸ້ນທີ່ຈະຊື້ນີ້ກໍຄື OKLO ຕົວນີ້ເດີທຸກຄົນເດີ, ເປັນຫຸ້ນພະລັງງານນິວເຄລຍເນາະທຸກຄົນເນາະ. ເຊິ່ງຕອນນີ້ຂ້າພະເຈົ້າກຳໄລແລ້ວ 420 ຫຼຽນ ແລະມາທຽບເປັນເປີເຊັນນີ້ 242 ເປີເຊັນ ສະເພາະຫຸ້ນນີ້. ທຸກຄົນສັງເກດເບິ່ງວ່າຄ່າສະເລ່ຍຂອງຂ້າພະເຈົ້າມີແຕ່ 34 ຫຼຽນເທົ່ານັ້ນ, ແຕ່ວ່າຫຸ້ນນີ້ເຄີຍຂຶ້ນຢູ່ທີ່ 193 ຫຼຽນ. ເພາະສະນັ້ນຫຸ້ນນີ້ຂ້າພະເຈົ້າເຄີຍບວກຢູ່ປະມານ 300 ຫາ 400 ເປີເຊັນ. ມາມື້ນີ້ກໍຖືວ່າມັນລົງມາແລ້ວໜ້ອຍໜຶ່ງເນາະທຸກຄົນເນາະ, ຂ້າພະເຈົ້າກໍເລີຍວ່າຈະຊື້ໜຶ່ງຫຸ້ນເຂົ້າພອດ. ບໍ່ແມ່ນເຂົ້າພອດດອກ, ເປັນການເພີ່ມຫຸ້ນຊື່ໆເນາະທຸກຄົນເນາະ. ເພາະວ່າຖ້າເຮົາບໍ່ຊື້ໃນຕອນທີ່ມັນລົງ ຕອນຈັ່ງຊີ້ນີ້ນະທຸກຄົນ, ເຮົາຊິຊື້ຕອນໃດ? ຖ້າຊື້ຕອນລາຄາສູງສຸດ ເຮົາກະມີໂອກາດດອຍນະທຸກຄົນ. ແຕ່ວ່າໄຄແນ່ທີ່ຂ້າພະເຈົ້າມີຫ້າຫຸ້ນຢູ່ແລ້ວເນາະທຸກຄົນເນາະ, ແລ້ວກະໄດ້ຄ່າສະເລ່ຍທີ່ຕ່ຳຫັ້ນນະ, ມັນກະຊິດີໄປ. ຕົວນີ້ໃຫ້ເຮົາໃສ່ຈຳນວນຫຸ້ນເດີທຸກຄົນ. ຂ້າພະເຈົ້າຊື້ໜຶ່ງຫຸ້ນເນາະ, ແລ້ວມາຕັ້ງລາຄາໃສ່ 118.50 ຊະເນາະ. ລໍຖ້າມັນຈັບຄູ່ສ່ຳນີ້ຊື່ໆເດີທຸກຄົນນະ, ມີແຕ່ລໍຖ້າມັນຈັບຄູ່ ເພາະວ່າຕອນນີ້ລາຄາ 119 ເນາະທຸກຄົນເນາະ, ລໍຖ້າມັນຈັບຄູ່ໜ້ອຍໜຶ່ງ ມັນຄືຊິຈັບຄູ່. ແລະອີກຫຸ້ນໜຶ່ງ ຂ້າພະເຈົ້າຈະຊື້ RKLB ຕົວນີ້ເນາະທຸກຄົນເນາະ. ຫຸ້ນນີ້ກໍຖືວ່າເປັນຫຸ້ນທີ່ບວກຫຼາຍທີ່ສຸດໃຫ້ຂ້າພະເຈົ້າ, ເພາະວ່າຕອນນີ້ຂ້າພະເຈົ້າບວກຢູ່ 1100 ແຕ່ວ່າກ່ອນໜ້ານີ້ຫຼາຍກວ່ານີ້ເດ້ທຸກຄົນ, ເພາະວ່າມັນເຄີຍຂຶ້ນ 73 ຫຼຽນພຸ້ນນະ, ແຕ່ວ່າຕອນນີ້ມັນລົງມາ 58 ຫຼຽນ. ຫຸ້ນນີ້ຂ້າພະເຈົ້າກໍຖືວ່າໝັ້ນໃຈທີ່ສຸດເນາະ. ໃນທີ່ນີ້ບໍ່ໄດ້ແນະນຳ ຫຼື ຊວນມາຊື້ຕາມເດີທຸກຄົນ, ໃຫ້ສຶກສາກ່ອນເດີທຸກຄົນເດີ. ແຕ່ວ່າຂ້າພະເຈົ້າໝັ້ນໃຈເນາະ, ຫຸ້ນນີ້ຕ່ຳກວ່າ 60 ນີ້ ຂ້າພະເຈົ້າຫວັງວ່າຕ້ອງເຂົ້າໄດ້ທຸກລາຄາສຳລັບຂ້າພະເຈົ້າເອງນະ, ຮັບຄວາມສ່ຽງໄດ້. ອີກຢ່າງຄ່າສະເລ່ຍຂອງຂ້າພະເຈົ້າຕອນນີ້ມີແຕ່ 21 ຫຼຽນ. ລອງເບິ່ງວ່າຂ້າພະເຈົ້າຊື້ຫຸ້ນນີ້ປະມານສອງຫຸ້ນຊະ, ຊື້ປະມານສອງຫຸ້ນເດີທຸກຄົນນະ, ລາຄາ 58.70 ຊະເນາະທຸກຄົນເນາະ. ດຽວມັນກໍລົງມາໃຫ້ແຫຼະທຸກຄົນ. ມາເບິ່ງວ່າຈາກຄ່າສະເລ່ຍ 21 ເດ້ ໄດ້ເລີຍທຸກຄົນ. ມາເບິ່ງວ່າຄ່າສະເລ່ຍຈາກ 21 ເມື່ອກີ້ນີ້ນະທຸກຄົນ, 21 ຫຼຽນຕໍ່ໜຶ່ງຫຸ້ນເນາະ, ຕອນນີ້ມັນຊິຂຶ້ນມາເປັນເທົ່າໃດເດີ. ຕອນນີ້ມັນບໍ່ທັນອັນນັ້ນເນາະທຸກຄົນເນາະ, ໃຫ້ເຮົາເຂົ້າມາໃໝ່ເນາະ. ເມື່ອກີ້ຂ້າພະເຈົ້າລອງອອກຈາກແອັບໂບຣກເກີ ແລ້ວກະລອງເຂົ້າມາໃໝ່ເນາະທຸກຄົນເນາະ, ຈະເຫັນຈາກຄ່າສະເລ່ຍ 21 ຫຼຽນຕໍ່ໜຶ່ງຫຸ້ນເນາະ, ຕອນນີ້ມັນຈະຂຶ້ນມາເປັນ 24 ຫຼຽນຕໍ່ໜຶ່ງຫຸ້ນ, ມັນຈະຂະຫຍັບຄ່າສະເລ່ຍຂຶ້ນຫັ້ນນະທຸກຄົນ. ອັນນີ້ເຮົາຊື້ໜ້ອຍເດ້ເນາະ, ແຕ່ວ່າຄັນເຮົາຊື້ຫຼາຍນີ້ມັນກໍຈະເພີ່ມຫຼາຍຄືກັນ, ໂດຍສະເພາະແມ່ນຖ້າເຮົາຊື້ໃນລາຄາທີ່ສູງຫັ້ນນະ, ຄ່າສະເລ່ຍມັນກໍຈະສູງຕາມຫັ້ນນະທຸກຄົນ. ນີ້ແຫຼະ ຄັນເປັນໄປໄດ້ຕອນທີ່ມັນລົບນີ້ ໃຫ້ເຮົາສາມາດ ໃຫ້ເຮົາຊື້ຫັ້ນນະ, ຕອນທີ່ມັນລົບນີ້ ໃຫ້ເຮົາຊື້ໄວ້ຫັ້ນນະທຸກຄົນ, ເພື່ອມັນຂຶ້ນ ເຮົາຈະມີໂອກາດມີຄ່າສະເລ່ຍທີ່ຕ່ຳເດ້ທຸກຄົນ. ຄັນເຮົາຊື້ຕອນມັນສູງນີ້ ຄ່າສະເລ່ຍເຮົາມັນກໍເພີ່ມສູງຫັ້ນນະທຸກຄົນ. ເພາະສະນັ້ນ ການທີ່ເຮົາຊື້ ເຮົາຕ້ອງຊື້ໃນຕອນທີ່ມັນລົງແນວນີ້ແຫຼະທຸກຄົນ. ສັງເກດເບິ່ງ ຂ້າພະເຈົ້າຊື້ເມື່ອກີ້ ລາຄາ 58 ເນາະທຸກຄົນເນາະ, 58.70 ນີ້ແຫຼະ, ແຕ່ວ່າຕອນນີ້ມັນກໍຂຶ້ນມາແລ້ວເດ້ 59 ນະທຸກຄົນ. ແຕ່ບໍ່ຮູ້ວ່າມື້ອື່ນມັນຈະບວກຫຼືລົບກໍບໍ່ຮູ້ເນາະ, ເຮົາບໍ່ຮູ້ຕະຫຼາດເດ້ທຸກຄົນ. ແຕ່ວ່າດີແຕ່ຂ້າພະເຈົ້າຊື້ຕັ້ງແຕ່ເດືອນ 4 ເດືອນ 5 ພຸ້ນແຫຼະທຸກຄົນ. ຊື້ໄວ້ຫຼາຍໆຫຸ້ນເນາະ, ຂ້າພະເຈົ້າຖື 30 ຫຸ້ນຕອນນັ້ນເນາະທຸກຄົນເນາະ. ແຕ່ວ່າຂ້າພະເຈົ້າໄດ້ຫຸ້ນນີ້ນີ້ ຕອນລາຄາຕັ້ງແຕ່ 6 ຫຼຽນພຸ້ນເດ້ທຸກຄົນ. ແຕ່ວ່າຂ້າພະເຈົ້າຊື້ບໍ່ຫຼາຍເນາະ, ໂດຍຄວາມທີ່ມັນບໍ່ມີປະສົບການແດ່ແຫຼະທຸກຄົນ, ຊື້ໜຶ່ງຫຸ້ນສອງຫຸ້ນຫັ້ນນະ. ແລ້ວກະຕອນ 13 14 ຫຼຽນກະໄດ້ອີກໜຶ່ງຫຸ້ນສອງຫຸ້ນ ມັນກະຈະເພີ່ມຄ່າສະເລ່ຍຂຶ້ນເລື້ອຍໆຫັ້ນນະ. ຕອນ 16 ຫຼຽນກະຊື້ອີກ ຕອນ 25 26 ຫຼຽນກະຊື້ອີກຈັ່ງຊີ້ ຕອນ 30 ປາຍຫຼຽນກະຊື້ອີກ ຈົນຄ່າສະເລ່ຍຂຶ້ນມາຮອດ 21 ຫຼຽນຕໍ່ຫຸ້ນຫັ້ນແຫຼະ. ຈາກທີ່ຄ່າສະເລ່ຍ 5-6 ຫຼຽນ ຕອນນີ້ກະຂຶ້ນມາ 21 ຫຼຽນເນາະທຸກຄົນ. ຕອນນີ້ຊື້ອີກ ມື້ກີ້ນີ້ກະຂຶ້ນມາເປັນ 24 ຖ້າມື້ໜ້າເຮົາຊື້ອີກ ຄ່າສະເລ່ຍມັນຈະກະເພີ່ມຂຶ້ນເລື້ອຍໆເນາະທຸກຄົນເນາະ. ແຕ່ວ່າບໍ່ເປັນຫຍັງ ເພາະວ່າກວ່າຫຸ້ນນີ້ຈະລົງມາຮອດຄ່າສະເລ່ຍທີ່ເຮົາຊື້ຫັ້ນນະ ມັນກະເປັນໄປໄດ້ຍາກຫັ້ນນະ. ລົງມາຕ້ອງປະມານ 100 ປາຍ 200 ເປີເຊັນ ຈຶ່ງຊິຫຼຸດຄ່າສະເລ່ຍເຮົາ ແຕ່ວ່າມັນກະເປັນໄປໄດ້ຍາກແຫຼະທຸກຄົນ ດ້ວຍຄວາມທີ່ຫຸ້ນກະພື້ນຖານດີແດ່ເນາະທຸກຄົນເນາະ. ອັນນີ້ກະແມ່ນວິທີການເພີ່ມຫຸ້ນ ຊື້ຫຸ້ນໃຫ້ມັນຫຼາຍຂຶ້ນເນາະທຸກຄົນເນາະ. ຕອນນີ້ກະເງິນທີ່ຂ້າພະເຈົ້າລົງທຶນໄປກະ 770 ຫຼຽນແລ້ວເນາະທຸກຄົນເນາະ ລວມທັງໝົດ. ແຕ່ວ່າຂ້າພະເຈົ້າກຳໄລພັນປາຍ ລວມຕອນນີ້ກະແມ່ນ 1894 ຫຼຽນ ທັງກຳໄລທັງທຶນເນາະທຸກຄົນເນາະ. ຍັງອໍເດີໜຶ່ງເດີທຸກຄົນ ຄື OKLO ໂຕນີ້ເນາະທຸກຄົນເນາະ ຍັງບໍ່ທັນໄດ້ຈັບຄູ່ ມີແຕ່ລໍຖ້າທຸກຄົນ. ແລ້ວກະວິທີແກ້ໄຂເດີທຸກຄົນເດີ ຖ້າທຸກຄົນຢາກແກ້ໄຂນີ້ ໃຫ້ຄລິກເຂົ້າໄປຈັ່ງຊີ້ທຸກຄົນ ໃຫ້ຄລິກເຂົ້າມາ ມັນຈະມີບ່ອນໃຫ້ແກ້ໄຂເລີຍທຸກຄົນ. ນີ້ເດ້ ເຮົາສາມາດແກ້ໄຂ ເຮົາສາມາດຍົກເລີກໄດ້ ແຕ່ວ່າບໍ່ທັນຍົກເລີກ. ຄັນເຮົາຢາກແກ້ໄຂ ເຮົາຕ້ອງແກ້ໄຂຢູ່ໃນນີ້ທຸກຄົນ. ເຊັ່ນ ເຮົາຢາກແກ້ໄຂເອົາເປັນ 119 ເນາະທຸກຄົນເນາະ. ນີ້ເດ້ ຄັນເຮົາປ່ຽນຕົວເລກປັບນີ້ ມັນຈະໃຫ້ເຮົາແກ້ໄຂທາງດ້ານລຸ່ມ Slide to Modify ນີ້ເດ້ທຸກຄົນ. ແຕ່ວ່າ ເອົາ ດຽວຂ້າພະເຈົ້າແກ້ໄຂໃຫ້ເບິ່ງເລີຍຊະເນາະ ເພື່ອມັນຈະຈັບຄູ່ໄວຂຶ້ນ. ນີ້ກະແມ່ນວິທີການຊື້ຫຸ້ນຂອງຂ້າພະເຈົ້າອີກຢ່າງໜຶ່ງເດີທຸກຄົນ. ແຕ່ວ່າຫຼັກໆແລ້ວນີ້ ຂ້າພະເຈົ້າຈະຊື້ຫຸ້ນຕັ້ງໄວ້ລາຄາທີ່ຕ່ຳໆຫັ້ນນະ ກະບໍ່ໄດ້ວ່າຕ່ຳເກີນໄປ ຄິດຊະວ່າມັນໜ້າຈະລົງມາໃນຕອນກາງຄືນ ຕອນທີ່ເຮົານອນຫັ້ນນະ ກະຕັ້ງໄປຈັ່ງຊັ້ນເນາະທຸກຄົນ. ຕອນນີ້ເງິນສົດເຮົາຍັງເຫຼືອຢູ່ 179 ເນາະທຸກຄົນເນາະ. ຊື້ໂຕນີ້ 119 ກະຊິຍັງຢູ່ປະມານ 50-60 ຫຼຽນເນາະທຸກຄົນເນາະ ກະຊິຍັງມີເງິນສົດຢູ່. ນີ້ແຫຼະ ເງິນສົດນີ້ມັນສຳຄັນຕອນຫຸ້ນລົງຈັ່ງຊີ້ແຫຼະທຸກຄົນ. ເພາະວ່າການທີ່ຫຸ້ນລົງເຮົາຕ້ອງຊື້ຢູ່ແລ້ວນະທຸກຄົນ. ບໍ່ແນະນຳໃຫ້ຊື້ຕອນມັນສູງເນາະ ເຮົາມີໂອກາດດອຍສູງເດ້ທຸກຄົນ. ເພາະສະນັ້ນໃຫ້ເຮົາຊື້ຕອນທີ່ມັນລົງຈັ່ງຊີ້ແຫຼະ ເຮົາສາມາດເຂົ້າຊື້ເນາະ. ດຽວອີກບໍ່ດົນມັນຈະຂຶ້ນໃຫ້ເຮົາອີກຄືເກົ່າ. ອີກຢ່າງ ຫຸ້ນທີ່ຂ້າພະເຈົ້າຊື້ ຂ້າພະເຈົ້າຮັບຄວາມສ່ຽງໄດ້ເນາະ ຂ້າພະເຈົ້າຊື້ໄດ້. ແລ້ວກະຈຳນວນຫຸ້ນຂອງຂ້າພະເຈົ້າກະມີຫຼາຍນີ້ເດ້. ຂ້າພະເຈົ້າຊື້ອີກໜຶ່ງຫຸ້ນສອງຫຸ້ນ ມັນກະບໍ່ໄດ້ສົ່ງຜົນຕໍ່ພອດ ຈົນວ່າເພີ່ມຄ່າສະເລ່ຍຈາກ 21 22 ຈົນຂຶ້ນເປັນ 30 ຈັ່ງຊີ້ ມັນກະເປັນໄປໄດ້ຍາກນະທຸກຄົນ. ແລ້ວກະຖືວ່າຄລິບນີ້ເປັນຄລິບສັ້ນໆເນາະທຸກຄົນເນາະ ວິທີການຊື້ຊື່ໆ. ນີ້ບໍ່ແມ່ນການເອົາບໍລິສັດມາຊື້ເພີ່ມເດີທຸກຄົນ ແຕ່ວ່າເອີ້ນວ່າເພີ່ມຄ່າສະເລ່ຍນະທຸກຄົນ. ເພີ່ມຄ່າສະເລ່ຍ ເພີ່ມຈຳນວນຫຸ້ນ ເຮົາຈະມີຫຸ້ນຫຼາຍຂຶ້ນ ແຕ່ວ່າຄ່າສະເລ່ຍເຮົາມັນກະຈະຫຼາຍຂຶ້ນນະທຸກຄົນ. ມື້ນີ້ກະຖືວ່າລົບຫຼາຍເຕີບນະທຸກຄົນເນາະ. ຕອນນີ້ພອດກະລົບ 200 ກວ່າຫຼຽນແລ້ວເດ້. ກະຍັງຢູ່ເງິນສົດປະມານ 50-60 ຫຼຽນ. ກະຊິຖ້າເບິ່ງມື້ອື່ນອີກຄືເກົ່າ ຄັນວ່າມີບໍລິສັດໃດລົງມາ ກະຊິຊື້ຕື່ມຫັ້ນແຫຼະທຸກຄົນ. ມີແຕ່ລໍຖ້າໂຕນີ້ຈັບຄູ່ເນາະ ຊ່ວງກາງຄືນ. ຄັນວ່າມັນບໍ່ຈັບຄູ່ ເຮົາກະລໍຖ້າຊື້ມື້ໃໝ່ເນາະທຸກຄົນເນາະ. ຄລິບນີ້ມີແຕ່ສ່ຳນີ້ເດີທຸກຄົນ ພໍ້ກັນຄລິບໜ້າ.